ນະຄອນຫຼວງວຽງຈັນ ສູນກາງທາງດ້ານການເມືອງ, ເສດຖະກິດຂອງປະເທດເຮົາ, ເຊິ່ງຕະຫຼອດໄລຍະຜ່ານມາ ໄດ້ຮັບການພັດທະນາຂຶ້ນຢ່າງຕໍ່ເນື່ອງ, ບໍ່ວ່າຈະເປັນທາງດ້ານພື້ນຖານໂຄງລ່າງ, ເສັ້ນທາງຄົມມະນາຄົມ, ອາຄານບ້ານຊ່ອງ, ລວມໄປເຖິງຊີວິດການເປັນຢູ່ກໍໄດ້ຮັບການປັບປຸງນັບມື້ໃຫ້ດີຂຶ້ນ. ແຕ່ດ້ວຍເຫດໃດກໍຕາມ, ເພື່ອເຮັດໃຫ້ນະຄອນຫຼວງວຽງຈັນສືບຕໍ່ພັດທະນາໄປຄຽງຄູ່ກັບການສ້າງເປັນນະຄອນຫຼວງສີຂຽວ, ສອດຄ່ອງກັບນະໂຍບາຍ 6 ສ ຂອງເຈົ້າຄອງນະຄອນຫຼວງວຽງຈັນ, ທາງອົງການປົກຄອງນະຄອນຫຼວງວຽງຈັນກໍໄດ້ສົມທົບກັບພາກສ່ວນກ່ຽວຂ້ອງ ເພື່ອສ້າງເງື່ອນໄຂໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ເປັນຮູບປະທຳ ແລະ ໄດ້ຮັບປະສິດທິຜົນ ກໍຄືສ້າງເປັນຕົວເມືອງສີຂຽວ, ຮົ່ມເຢັນ ແລະ ໜ້າຢູ່. ອີງຕາມບົດສະເໜີຂອງທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ກ່ຽວກັບການສ້າງນະຄອນຫຼວງວຽງຈັນສີຂຽວ ທີ່ໄດ້ລາຍງານຕໍ່ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 35. ຈຸດປະສົງຂອງບົດສະເໜີດັ່ງກ່າວ ແນໃສ່ປົກປັກຮັກສາ, ບູລະນະຟື້ນຟູ ແລະ ປູກຕົ້ນໄມ້, ພືດສີຂຽວ, ເຮັດໃຫ້ສິ່ງແວດລ້ອມມີຄວາມສົມດຸນ, ຮົ່ມເຢັນ, ອາກາດມີຄຸນນະພາບ ແລະ ສົດຊື່ນ, ສົ່ງເສີມການດຳລົງຊີວິດຂອງຊາວນະຄອນຫຼວງວຽງຈັນໃຫ້ມີສຸຂະພາບດີ, ສ້າງນະຄອນຫຼວງວຽງຈັນເປັນນະຄອນສີຂຽວ, ໜ້າຢູ່, ມີພູມິທັດ, ທັດສະນີຍະພາບ, ສວຍງາມ ແລະ ທັນສະໄໝ. ການສ້າງນະຄອນຫຼວງວຽງຈັນສີຂຽວ ແມ່ນເປັນການປົກປັກຮັກສາພື້ນທີ່ສີຂຽວທຳມະຊາດ, ເພີ່ມຄວາມໜາແໜ້ນພື້ນທີ່ສີຂຽວ, ລວມທັງເທດສະບານ, ຊານເມືອງ ໃຫ້ມີມາດຕະຖານຄົບຖ້ວນ ຕາມຕົວຊີ້ວັດຂອງນະຄອນສີຂຽວ, ໂດຍມີຕົ້ນໄມ້ຫຼາຍຊະນິດ ຫຼຸດຜ່ອນໝອກຄວັນ, ຝຸ່ນລະອອງ ແລະ ຄວາມຮ້ອນຈາກແສງແດດ. ສຳລັບຕົວຊີ້ວັດໃນການສ້າງນະຄອນຫຼວງວຽງຈັນສີຂຽວ ປະກອບມີ ໂຕຊີ້ວັດທີ 1 ເສັ້ນທາງສີຂຽວ, 1 ວາງແຜນຜັງປູກຕົ້ນໄມ້, ໄມ້ປະດັບ, ສວນຫຍ້າ, 2 ບົວລະບັດຮັກສາຕົ້ນໄມ້ທີ່ມີຢູ່ແລ້ວໃຫ້ສວຍງາມ, ຈະເລີນເຕີບໂຕ ແລະ ຍືນຍົງ ແລະ 3 ປູກຕົ້ນໄມ້ໃຫຍ່, ໄມ້ປະດັບ, ສ້າງເປັນຮົ້ວສີຂຽວ, ຕົບແຕ່ງດ້ວຍພືດພັນສວຍງາມໃຫ້ກວມ 80 ສ່ວນຮ້ອຍ. ໂຕຊີ້ວັດທີ 2 ສາທາລະນະສະຖານທີ່ສີຂຽວ, ຫ້ອງການ, ຂະແໜງການ, ອົງການປົກຄອງທ້ອງຖິ່ນ, ໂຮງຮຽນ, ໂຮງໝໍ, ຕະຫຼາດ, ສະຖານທີ່ຂົນສົ່ງ, ສະໜາມບິນ, ສະຖານທີ່ທ່ອງທ່ຽວ, ໂຮງແຮມ, ເຮືອນພັກ, ຣີສອດ, ວັດ, ໂບດ, ຮ້ານອາຫານ ຕ້ອງມີຕົ້ນໄມ້ໃຫ້ຮົ່ມ, ໄມ້ປະດັບທີ່ມີການຄຸ້ມຄອງ, ຈັດສັນ, ຕົບແຕ່ງສວຍງາມໃຫ້ໄດ້ 10 ສ່ວນຮ້ອຍຂຶ້ນໄປ. ໂຕຊີ້ວັດທີ 3 ທີ່ຢູ່ອາໄສສີຂຽວ, ເຮືອນ, ອາພາດເມັນ, ບ້ານຈັດສັນເຂດຕົວເມືອງ, ຊານເມືອງ ແລະ ເຂດຂະຫຍາຍຕົວເມືອງ ຕ້ອງມີຕົ້ນໄມ້ໃຫ້ຮົ່ມ, ໄມ້ປະດັບໃນການຄຸ້ມຄອງ, ຈັດສັນ, ຕົບແຕ່ງສວຍງາມກວມເອົາ 10 ສ່ວນຮ້ອຍຂຶ້ນໄປ. ໂຕຊີ້ວັດທີ 4 ສວນສາທາລະນະສີຂຽວ, 1 ມີແຜນຜັງພື້ນທີ່ສີຂຽວ, ປູກຕົ້ນໄມ້, ດອກໄມ້, ສວນຫຍ້າໃຫ້ຮົ່ມເຢັນ, ມີອາກາດບໍລິສຸດ, 2 ມີລະບຽບຄຸ້ມຄອງ ແລະ ມີປ້າຍສັນຍາລັກຕ່າງໆ. 3 ພະນັກງານວິຊາການກ່ຽວຂ້ອງຕ້ອງຮັບຜິດຊອບເປັນເຈົ້າການຄຸ້ມຄອງ ແລະ ພັດທະນາ. ໂຕຊີ້ວັດທີ 5 ໂຮງຈັກໂຮງງານສີຂຽວ, 1 ຕ້ອງມີແຜນຜັງຈັດສັນພື້ນທີ່ສີຂຽວ, ຕ້ອງມີຕົ້ນໄມ້ໃຫ້ຮົ່ມ, ໄມ້ໃຫ້ໝາກ ແລະ ໄມ້ປະດັບ. 2 ຕ້ອງມີພື້ນທີ່ສີຂຽວໃຫ້ກວມ 20 ສ່ວນຮ້ອຍ ແລະ 3 ຕ້ອງມີການຈັດຕັ້ງຄຸ້ມຄອງບົວລະບັດຮັກສາພື້ນທີ່ສີຂຽວ, ຕົ້ນໄມ້ໃຫ້ຮົ່ມ, ຕົ້ນໄມ້ໃຫ້ໝາກ ແລະ ຕົ້ນໄມ້ປະດັບໃຫ້ຈະເລີນເຕີບໂຕ ແລະ ຍືນຍົງ. ແລະ ໂຕຊີ້ວັດທີ 6 ປູກໄມ້ ແລະ ປ່າໄມ້ທຳມະຊາດສີຂຽວ. 1 ສວນປູກໄມ້ສີຂຽວ ຂຶ້ນທະບຽນຖືກຕ້ອງຕາມກົດໝາຍວ່າດ້ວຍປ່າໄມ້ ເປັນສວນປູກໄມ້ອຸດສາຫະກຳ, ໄມ້ໃຫ້ໝາກ, ຕົ້ນໄມ້ຕ້ອງມີອາຍຸ 3 ປີ ແລະ ລອດເຫຼືອ 70 ສ່ວນຮ້ອຍຂຶ້ນໄປ ແລະ ພະນັກງານກຳມະກອນມີເຕັກນິກວິຊາການ. 2 ປ່າໄມ້ທຳມະຊາດສີຂຽວ ຂຶ້ນທະບຽນ ແລະ ຮັບຮອງເປັນປ່າສະຫງວນ, ປ່າປ້ອງກັນ, ປ່າຜະລິດ, ປ່າຊົມໃຊ້ຂອງບ້ານຕາມກົດໝາຍ ແຕ່ລະປະເພດ ເນື້ອທີ່ 0.5 ເຮັກຕາຂຶ້ນໄປ, ມີໜ່ວຍງານລັດ, ເອກະຊົນ, ຊຸມຊົນ ຄຸ້ມຄອງປົກປັກຮັກສາໃຫ້ຖືກຕ້ອງ, ຊຸມຊົນໃກ້ຄຽງໄດ້ຮັບການອົບຮົມປູກຈິດສຳນຶກກ່ຽວກັບການປົກປັກຮັກສາ, ຄຸ້ມຄອງໃຫ້ຍືນຍົງ. ເພື່ອເຮັດໃຫ້ແຜນການດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນນັ້ນ, ມັນຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມເປັນເຈົ້າການໃນການຈັດຕັ້ງປະຕິບັດ, ຖືໄດ້ວ່າເປັນອີກພັນທະໜຶ່ງ ເພື່ອເຮັດໃຫ້ນະຄອນຫຼວງວຽງຈັນພື້ນທີ່ສີຂຽວເພີ່ມຂຶ້ນ, ເພີ່ມຄວາມຮົ່ມເຢັນ, ມີອາກາດທີ່ສົດຊື່ນ, ສອດຄ່ອງກັບນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ, ໂດຍສະເພາະແມ່ນ ສ ສີຂຽວ.